ນ້ອງສາມະເນນລອງສັງເກດເບິ່ງວ່າ ອັນໜຶ່ງ ໝູ່ຄູ່ທີ່ເຮົາໄດ້ໄປພົບໄປເຈີ ຫຼືວ່າໄປພົບກັນຢູ່ໃນສະຖານທີ່ຕ່າງໆ ໂດຍສະເພາະໃນບາ ໃນຜັບ ໃນຈັ່ງໃດກໍຕາມແຕ່ ອັນນັ້ນເປັນໝູ່ທີ່ບໍ່ດີ. ແຕ່ວັນນີ້ເຮົາເປັນໝູ່ທາງທຳກັນ, ເປັນເພື່ອນທາງທຳກັນ, ເປັນມິດເປັນຍາດ, ເປັນພີ່ນ້ອງ, ເປັນສາວົກ ໂດຍມີພໍ່ ຫຼືວ່າມີແມ່ຄົນດຽວກັນ ຄືອົງພະສຳມາສຳພຸດທະເຈົ້ານັ້ນເອງ ນ້ອງໆສາມະເນນທັງຫຼາຍ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ຖ້າຫາກວ່າບໍ່ມີພະພຸດທະເຈົ້າ ຫຼືວ່າສາສະໜາພຸດ, ເຮົາຄິດໄດ້ແດ່ວ່າເຮົາຈະມີອະນາຄົດ ຫຼືວ່າມີຊີວິດມາເຖິງປັດຈຸບັນນີ້? ຫຼືວ່າເຮົາຈະເວົ້າໄດ້ວ່າ ເຮົາຈະມີໂອກາດໄດ້ຮັບການສຶກສາ ຫຼືວ່າໄດ້ມາຮ່ວມມາຢູ່ໃນເມືອງແບບນີ້ ຖ້າບໍ່ມີພຸດທະສາສະໜາ? ສະນັ້ນ ຄົ້ນຄວ້າ ຫຼືວ່າບຸກຄົນທີ່ສຳຄັນທີ່ສຸດ ໃຫ້ນ້ອງໆສາມະເນນໄດ້ລະນຶກຮ່ວມກັນວ່າ ປັດຈຸບັນນີ້ໃຫ້ເຮົາລະນຶກວ່າເປັນໃຜ, ຄົນໃດ, ບຸກຄົນໃດ, ທ່ານໃດທີ່ມີຄຸນຄ່າສຳຄັນທີ່ສຸດໃນຊີວິດຂອງເຮົາ. ເຮົາໄດ້ຝຶກ, ໄດ້ພັດທະນາມາແລ້ວ. ບັດນີ້ບຸນກຸສົນທີ່ເຮົາໄດ້ປະຕິບັດຮ່ວມກັນມານັ້ນ ໃຫ້ເຮົາໄດ້ລະນຶກຮ່ວມກັນວ່າ ຄົນໃດ, ທ່ານໃດ ທີ່ສຳຄັນທີ່ສຸດໃນຊີວິດຂອງເຮົາ, ໃຫ້ນຶກເຖິງ, ໃຫ້ລະນຶກເຖິງເພິ່ນ. ຖ້າເຮົາລະນຶກເຖິງແລ້ວ, ບຸນກຸສົນທີ່ເຮົາປະຕິບັດມາບໍ່ເສຍຫຼ້າ. ບຸນກຸສົນຕົວນັ້ນແຫຼະຈະຍ້ອນມາສູ່ເຮົາເອງ, ມາສູ່ພໍ່ແມ່ເຮົາເອງທີ່ເຮົາ ຫຼືວ່າບຸກຄົນໝູ່ເພື່ອນທີ່ເຮົາໄດ້ລະນຶກເຖິງນັ້ນ. ສະນັ້ນ ວັນເວລາຜ່ານໄປຜ່ານໄປ ກ່ອນຈະຈາກກັນມື້ອື່ນ, ອາຈານກໍມີພາລະໜ້າທີ່ທຸກອົງ. ເມື່ອປິດໂຄງການແລ້ວ ກໍຈະໄດ້ເດີນທາງກັບໄປສູ່ພູມລຳເນົາ ຫຼືໄປທຳໜ້າທີ່ຂອງໃຜຂອງລາວ. ອະນາຄົດບໍ່ແນ່ບໍ່ນອນ, ຖ້າມີບຸນວາສະໜາ ອາດຈະມາພົບມາເຈີມາພໍ້ກັນ, ຫຼືວ່າຖ້າບໍ່ມີບຸນວາສະໜາ ຫຼືບໍ່ມີໂອກາດເລີຍ ກໍຈະບໍ່ມາພົບມາເຈີກັນ. ສະນັ້ນ ບຸນກຸສົນ ຫຼືວ່າສິ່ງທີ່ເຮົາໄດ້ປະຕິບັດກັນມາ, ບໍ່ວ່າເລື່ອງນ້ອຍ, ເລື່ອງເລັກ, ເລື່ອງໃຫຍ່, ໃຫ້ເຮົາລະນຶກເປັນບຸນເປັນກຸສົນພ້ອມພຽງກັນ. ສະນັ້ນ ວັນນີ້ອາຈານຈຶ່ງໄດ້ຢາກຈະມາບອກນັກຮຽນ, ນັກສຶກສາ ຫຼືຜູ້ປະຕິບັດທຳທັງຫຼາຍວ່າ ໃນຊີວິດຂອງເຮົາ ກວ່າຈະເປັນຄົນ, ກວ່າຈະເປັນຕົວເຮົາ ຊຶ່ງໃຫຍ່ເຕີບໂຕຂຶ້ນມາ ມາປັດຈຸບັນນີ້ ເຮົາມາຈາກໃສ ແລະ ຄົນໃດທີ່ເປັນຄົນທີ່ຢູ່ຄຽງຂ້າງເຮົາສະເໝີ ໃຫ້ເຮົາລະນຶກເຖິງ. ເມື່ອເຮົາລະນຶກເຖິງແລ້ວ ຜົນຂອງມັນກໍຈະຕາມມາ. ສະນັ້ນ ວັນນີ້ຈຶ່ງໄດ້ຢາກຈະກ່າວວ່າ ບຸກຄົນທີ່ສຳຄັນທີ່ສຸດ ນອກຈາກວ່າອົງພະສຳມາສຳພຸດທະເຈົ້າແລ້ວ, ທີ່ສຳຄັນທີ່ສຸດ ທີ່ທຳໃຫ້ເຮົາມາເປັນຄົນວັນນີ້ກໍຄືຄຳວ່າແມ່ນັ້ນເອງ. ນ້ອງໆສາມະເນນໄດ້ຫຼັບຕາເບົາໆລົງ ນັ່ງສະມາທິ, ບໍ່ຕ້ອງໄປສົນໃຈໃຜ, ນັ່ງສະມາທິ ລະນຶກເຖິງຜົນຂອງຄຳວ່າແມ່, ແມ່ຂອງເຮົາ. ດຽວນີ້ເພິ່ນເຮັດຫຍັງຢູ່? ໜ້າທີ່ຂອງລູກໆມີຫ້າປະການ ໃຫ້ນ້ອງໆສາມະເນນໄດ້ຈຳໄວ້. ຄືໜຶ່ງ ເອົາໃຈໃສ່ບຳລຸງລ້ຽງພໍ່ແມ່. ສອງ ຂົນຂວາຍທຳງານຊ່ວຍພໍ່ແມ່. ສາມ ເປັນຄົນດີໃນຕະກູນຂອງພໍ່ແມ່. ຫ້າ ເມື່ອທ່ານສູນເສຍໄປແລ້ວ ກໍຄວນຈະທຳບຸນອຸທິດບຸນກຸສົນໃຫ້ພໍ່ແມ່. ສະນັ້ນ ນ້ອງໆສາມະເນນທັງຫຼາຍ, ຢ່າໄປສົນໃຈໃຜ, ໃຫ້ນັ່ງສະມາທິນິ່ງໆ ແລ້ວຄິດ, ຄິດບຸນກຸສົນທີ່ເຮົາໄດ້ທຳມາ, ໄດ້ສ້າງມາຕັ້ງແຕ່ວັນເລີ່ມຕົ້ນ. ໃຫ້ເອົາບຸນໂຕນີ້ແຫຼະໄປຝາກພໍ່ແມ່. ພໍ່ແມ່ຂອງເຮົາຄິດເຖິງເຮົາຢູ່ສະເໝີ, ບໍ່ວ່າເຮົາຈະໄປທາງໃດກໍຕາມແຕ່. ວັນນີ້ຢາກຈະຖາມນ້ອງໆສາມະເນນໄດ້ຮັບຮູ້ນຳກັນວ່າ ທີ່ຜ່ານມານ້ອງໆສາມະເນນໄດ້ທຳໃຫ້ແມ່ ຫຼື ພໍ່ພູມໃຈຫຼືບໍ່? ຫຼື ໄດ້ທຳສິ່ງໃດແລ້ວທີ່ມັນເປັນຜົນດີທີ່ສຸດຕໍ່ພໍ່ແມ່? ເຮົາໄດ້ທຳແລ້ວບໍ່? ວັນໜຶ່ງທີ່ແມ່ຂອງເຮົາໄດ້ເລີ່ມຕັ້ງທ້ອງຂຶ້ນມາ ດ້ວຍໃຈທີ່ຢາກປາດຖະໜາຢາກຈະມີລູກແສນດີ, ຈະມີລູກ ເວລາແມ່ຈະນອນຈະນັ່ງກໍນຶກເຖິງໃບໜ້າຂອງລູກໆຢູ່ສະເໝີ. ແມ່ເວົ້າກ່ອມໃຈກັບຕົວເອງຢູ່ສະເໝີວ່າ ລູກເອີຍ, ບໍ່ວ່າລູກຈະມາຈາກໃສ, ຈະເປັນຄົນແບບໃດ, ຈະມາຈາກນະຮົກ ຫຼື ສະຫວັນ, ແມ່ບໍ່ສົນໃຈດອກ. ແມ່ຮູ້ພຽງຢ່າງດຽວວ່າ ບັດນີ້ລູກຂອງເຮົາໄດ້ບັນຈຸເກີດຢູ່ໃນທ້ອງແມ່ແລ້ວ. ວັນນີ້ແມ່ລໍຄອຍ ແລະ ເປັນວັນທີ່ແມ່ແສນເຈັບທີ່ສຸດ ເຖິງວັນທີ່ແມ່ຈະເກີດເປັນລູກ. ແມ່ໄດ້ຝັນໄປວ່າ ລູກເກີດມາຄົງຈະເປັນລູກທີ່ໜ້າຮັກໜ້າເອັນດູ. ນ້ອງໆສາມະເນນທັງຫຼາຍ, ສະນັ້ນອາຈານຈຶ່ງຢາກຖາມວ່າ ດວງໃຈນ້ອຍໆຂອງນ້ອງໆສາມະເນນທຸກອາດທຸກອົງ ທີ່ຢູ່ທາງນີ້, ທີ່ຢູ່ຕົງນີ້, ທີ່ຢູ່ສະຖານນີ້, ທຸກວັນນີ້ເຮົາໄດ້ເຮັດຫຍັງແດ່ໃຫ້ພໍ່ແມ່ໄດ້ພູມໃຈ? ເຮົາໄດ້ທຳແລ້ວບໍ່ສິ່ງດີໆໃຫ້ກັບແມ່? ຫາກເປັນລູກທີ່ດີຂອງພໍ່ແມ່ແລ້ວ, ຝັນຂອງແມ່ໃນວັນນັ້ນກໍຄົງເປັນຝັນທີ່ດີແນ່ນອນ. ແຕ່ຫາກວ່າລູກເອີຍ, ຖ້າຫາກວ່າລູກເຮັດແນວສິ່ງທີ່ບໍ່ດີ, ຝັນທີ່ແມ່ຝັນວ່າຢາກມີລູກເປັນຄົນ ເປັນຜູ້ເປັນຄົນທີ່ມາຊ່ວຍເຫຼືອແມ່ໃນຍາມແກ່ເຖົ້ານັ້ນ, ແມ່ກໍຄົງເສຍໃຈທີ່ສຸດ ຖ້າຫາກວ່າລູກບໍ່ປະຕິບັດໂຕ. ວັນນີ້ເປັນວັນທີ່ແມ່ລໍຄອຍມາເຖິງ, ວັນທີ່ແມ່ຈະໄດ້ເຫັນໜ້າລູກ, ວັນທີ່ແມ່ເຈັບປວດທີ່ສຸດແສນສາຫັດ. ໃຜຮູ້ບໍ່ວ່າ ວັນນີ້ເຮົາບອກວ່າເປັນວັນເກີດຂອງເຮົາ, ເຮົາຈັດງານລ້ຽງສະຫຼອງກັນຢ່າງສະໜຸກສະໜານ. ແຕ່ຮູ້ບໍ່ວ່າ ອີກມຸມໜຶ່ງອາດຈະກາຍເປັນວັນທີ່ແມ່ເຮົາຕ້ອງເຈັບປວດທີ່ສຸດ. ໃຫ້ນ້ອງໆສາມະເນນທັງຫຼາຍ ໄດ້ຄິດ ໄດ້ລະນຶກຄິດເຖິງບຸນຄຸນຂອງພໍ່ຂອງແມ່, ຢ່າສົນໃຈຄົນອື່ນ. ຖ້າເຮົາຄິດໄດ້, ບຸນຕົວນີ້ແຫຼະກໍຈະສົ່ງເຖິງຄຸນພໍ່ແມ່. ດັ່ງທີ່ບົດປະພັນໄດ້ກ່າວໄວ້ວ່າ, ງານວັນເກີດຍິ່ງໃຫຍ່ໃຜຄົນນັ້ນ, ສະຫຼອງກັນສັນໝູ່ຜູ້ລົ້ມຫຼົງ, ຫຼົງລາບຍົດສັນເສີນເພື່ອນທະນົງ, ວັນເກີດຕົນສຸກສັນວັນແສນຕາຍ. ອີກມຸມໜຶ່ງງົມເຫງົາໜ້າເສົ້າແທ້, ຍິ່ງແກ່ໆນັ່ງງ່ອຍ ແລະ ຄ່ອຍຫາຍ. ໂອ້ ວັນນັ້ນເປັນວັນອັນຕະລາຍ, ວັນຄ່ອຍສາຍໂລຫິດແຜ່ປິດຊົນ, ວັນເກີດລູກເປັນວັນທ້າຍ ວັນຕາຍແມ່. ສົດທ້ອງແທ້ເທົ່າໃດທີ່ບໍ່ຈຸ ຫາຈະອຸ້ມກວ່າຈະລອດຄອດເປັນຄົນ ເຕີບໂຕຈົນບັດນີ້ໄດ້ເພາະໃຜ ແມ່ເຈັບຈຽນໃຈແທບຂາດໃນວັນນັ້ນ ກັບເປັນວັນລູກສະຫຼອງກັນຜ່ອງໃສ ໃຫ້ຊີວິດແລ້ວລຸ່ມຫຼົງລະເລີງໃຈ ລືມຜູ້ໃຫ້ຊີວິດ ໂອ້ ອະນິດຈາແທ້ໜໍ. ລູກໆທັງຫຼາຍ, ໃນຂະນະທີ່ລູກກຳລັງສະໜຸກສະໜານເພີດເພີນຢູ່ນີ້, ລູກໆຮູ້ບໍ່ວ່າ ມີບຸກຄົນໜຶ່ງທີ່ເປັນແມ່ຂອງເຮົາກຳລັງເຫື່ອໄຫຼໄຄຍ້ອຍ ຕາກແດດໜ້າດຳຢູ່ກັບວຽກງານ, ຢູ່ກັບໄຮ່ກັບນາ ເພື່ອຫາເງິນມາລ້ຽງລູກນ້ອຍໆຂອງເຮົາ. ໃນຂະນະທີ່ລູກນ້ອຍໆກຳລັງໃຊ້ຈ່າຍເງິນ, ນ້ອງໆສາມະເນນຊາບບໍ່ວ່າ ມີບຸກຄົນກຳລັງອົດ ເພື່ອຈະໃຫ້ລູກໄດ້ອີ່ມ ຢູ່ດີກິນດີ ແລະ ມີບຸກຄົນໜຶ່ງກຳລັງທຸກ ເພື່ອຈະໃຫ້ເຮົາໄດ້ມີຄວາມສຸກ. ໃຜເຄີຍສັງເກດບໍ່ວ່າ ແມ່ຕ້ອງເສຍນ້ຳຕາເພື່ອລູກໆສຸດຂະໜາດນັ້ນ? ທັງນີ້ເພາະລູກບໍ່ໄດ້ຄຳນຶງເຖິງຫົວອົກຂອງແມ່ເລີຍ, ບໍ່ເຄີຍເຄົາລົບ, ບໍ່ເຄີຍກາບໄຫວ້ແມ່ເລີຍ, ຊ້ຳໜຳຍັງດູຖູກດູແຄນດ່າແມ່, ທຳໃຫ້ແມ່ຕ້ອງເຈັບຊ້ຳນ້ຳໃຈຫຼາຍຄັ້ງຫຼາຍຫົນ, ກະທຳໃນສິ່ງທີ່ສ້າງໃຫ້ແມ່ບໍ່ສະບາຍໃຈ, ບໍ່ເຊື່ອຟັງແມ່, ດ່າພໍ່ຕີແມ່, ແມ່ບໍ່ເຂົ້າໃຈ, ເມື່ອເວົ້າບໍ່ເຂົ້າໃຈ ກໍທຳຕາມໃຈຕົວເອງ, ຄອຍຈະໜີຈາກບ້ານ. ແຕ່ໃນອີກມຸມໜຶ່ງທີ່ເປັນແມ່ຂອງເຮົາ ກໍເລີ່ມຄິດເຖິງ. ລູກບາງຄົນມົວສຸມໃນສິ່ງທີ່ເປັນຄວາມຊົ່ວ, ນຳເງິນກ້ອນນ້ອຍໆທີ່ເກີດຈາກຫຍາດເຫື່ອແຮງຂອງພໍ່ແມ່ໄປໃຊ້ໃນການທ່ຽວຜັບທ່ຽວບາ, ຫຼິ້ນໄພ້, ຫຼິ້ນພະນັນ, ຊ້ຳໜຳຍັງຕິດຢາເສບຕິດ, ຄົບກັບຄົນບໍ່ດີ, ເປັນໂຈນ, ເປັນນັກເລງ, ໂດຍບໍ່ຄຳນຶງເຖິງຄວາມເມື່ອຍຍາກລຳບາກຂອງພໍ່ແມ່. ແມ່ນ້ຳຕາຕົກໃນ, ບາງຄັ້ງແອບຮ້ອງໄຫ້ບໍ່ຮູ້ຈັກເທື່ອຈັກຄັ້ງ, ແລະ ບາງຄັ້ງແມ່ກໍໄດ້ຫັນໜ້າເຂົ້າຫ້ອງ ແລະ ແອບກັ້ນນ້ຳຕາຮ້ອງໄຫ້ຄົນດຽວ. ບາງຄັ້ງແມ່ທົນບໍ່ໄດ້ ຈົນຈົ່ມວ່າ ຢາກຈະຕາຍໃຫ້ພົ້ນໄປຈາກລູກທີ່ຊົ່ວໆແບບນີ້ ທີ່ຄອຍສ້າງແຕ່ຄວາມວຸ່ນວາຍ, ຄວາມເດືອດຮ້ອນໃຫ້ໃນໃຈຂອງແມ່ສຸດຢູ່ຕະຫຼອດເວລາ. ແມ່ໃຫ້ປາກມາ, ນ້ອງໆສາມະເນນທັງຫຼາຍ, ໃຫ້ມືມາ, ໃຫ້ແຂນ, ໃຫ້ຂາ, ເພື່ອຈະໃຫ້ລູກໆໄດ້ປະກອບສ່ວນໃນການດຳລົງຊີວິດນັ້ນເອງ. ແຕ່ມີບາງຄັ້ງລູກນ້ອຍໆຂອງແມ່ທີ່ແມ່ໃຫ້ມືໃຫ້ຕີນນັ້ນ ພັດເອົາມາຕີແມ່ໂດຍແຮງໆ. ສະນັ້ນ ພະອາຈານຂໍຖາມວ່າ ນ້ອງໆສາມະເນນອົງໃດຕົນໃດ ເອົາມື, ແຂນ, ຂາທີ່ແມ່ໃຫ້ມາໄປຕີພໍ່ແມ່ ໃຫ້ຍົກມືຂຶ້ນເບົາໆ. ເພື່ອຫຍັງ? ເພື່ອສາລະພາບຕົວເອງໃຫ້ສຳນຶກ ຫຼື ໃຫ້ພໍ່ແມ່ຂອງເຮົາໄດ້ອະໂຫສິກຳນັ້ນເອງ. ນ້ອງໆສາມະເນນທັງຫຼາຍ, ບຸກຄົນໃດເຄີຍກະທຳກຳຕໍ່ພໍ່ແມ່ ສຸດເລວແທ້ ຊົ່ວຊ້າ ສິ້ນລາສີ. ລູກດ່າພໍ່ ຕີແມ່ ລູກກາລີ ລູກທໍລະພີ ທຳພໍ່ແມ່ຊ້ຳນ້ຳຕາລິນ. ນ້ຳຕາແມ່ໄຫຼເມື່ອລູກຮ້າຍ ນ້ຳຕາແມ່ເປັນສາຍເມື່ອລູກໝິ່ນ ນ້ຳຕາແມ່ໄຫຼລົງລົດແຜ່ນດິນ ເມື່ອໄດ້ຍິນລູກເສເພເນລະກຸນ. ລູກໆທັງຫຼາຍ ໃຫ້ເຮົາລະນຶກເຖິງຄຸນພໍ່ແມ່ສະເໝີ. ແມ່ຮັກເຮົາເທົ່າໃດ? ຮັກໃດໜໍ ທີ່ຮັກແນ່ເທົ່າແມ່ຮັກ? ຜູກສະໝັກ ລັກໝັ້ນ ບໍ່ຫວັ່ນໄຫວ ຫ່ວງໃດໜໍ ເທົ່າຫ່ວງດັ່ງດວງໃຈ ທີ່ແມ່ໃຫ້ກັບລູກຢູ່ທຸກເວລາ. ຍາມລູກຫາຍ ແມ່ຫ່ວງດັ່ງດວງຕາ ຍາມລູກມາ ແມ່ໝົດລົດຫ່ວງໃຍ ຍາມມີກິດ ຫວັງໃຫ້ເຈົ້າເຝົ້າຮັບໃຊ້ ຍາມປ່ວຍໄຂ້ ຫວັງໃຫ້ເຈົ້າເຝົ້າຮັກສາ ຍາມເຖິງຄາວລ່ວງລັບດັບຊີວາ ຫວັງໃຫ້ເຈົ້າເຝົ້າປິດຕາເວລາຕາຍ. ນ້ອງໆສາມະເນນທັງຫຼາຍ, ອາຈານຂໍຖາມວ່າ ໃຜທີ່ແມ່ໄດ້ເສຍຊີວິດແລ້ວ ກໍຂໍໃຫ້ຍົກມືຂຶ້ນເບົາໆ ເພື່ອສາລະພາບໃຫ້ ແລະ ນ້ອງໆສາມະເນນໃຜທີ່ພໍ່ແມ່ເສຍຊີວິດແລ້ວ ໃຫ້ຍົກມືຂຶ້ນ. ນ້ອງໆສາມະເນນທັງຫຼາຍ, ບຸກຄົນທີ່ພໍ່ເສຍກໍດີ ແມ່ເສຍກໍດີ ເຮົາຢ່າທໍ້ ຢ່າທໍ້ແທ້. ເຮົາຕ້ອງທຳງານໜັກກວ່າບຸກຄົນອື່ນ. ນ້ອງໆສາມະເນນທັງຫຼາຍ, ຖ້າບຸກຄົນໃດພໍ່ ແລະ ແມ່ໄດ້ເສຍແລ້ວ ໃຫ້ຍົກມືຂຶ້ນ. ນ້ອງໆສາມະເນນຢ່າທໍ້ນະ. ນ້ອງໆສາມະເນນຕ້ອງເຮັດວຽກໜັກ, ຕ້ອງເພີ່ມກຳລັງໃຈມາເປັນສອງເທົ່າ. ຕ້ອງຢູ່ໃຫ້ໄດ້ ເປັນກຳລັງໃຈໃຫ້ກັບຕົວເອງ. ລູກໆເນນທັງຫຼາຍ, ອາຈານຂໍບອກວ່າ ສາມປະການນີ້ທີ່ແມ່ຂອງເຮົາທຸກທີ່ສຸດຕໍ່ລູກ ຄື ໜຶ່ງ ທຸກເພາະບໍ່ມີລູກ, ຂົນຂວາຍຢາກຈະມີ, ໄດ້ຍິນວ່າວັດນີ້ດີ ສະຖານນີ້ດີ ກໍໄປບຸນໄປບາເພື່ອຢາກໄດ້ລູກ. ເມື່ອໄດ້ລູກມາແລ້ວ ລູກກໍເປັນລູກທໍລະພີ. ປະການທີສອງທີ່ແມ່ທຸກທີ່ສຸດກໍຄື ທຸກເພາະລູກຕາຍ ລູກເຈັບ. ຄຳວ່າລູກ ບໍ່ວ່າຈະຢູ່ໃນສະຖານະໃດ ເມື່ອປ່ວຍກໍຕ້ອງເປັນຫ່ວງ. ສະນັ້ນຈຶ່ງເຮັດໃຫ້ແມ່ເຈັບທີ່ສຸດ. ປະການທີສາມ ສຳຄັນທີ່ສຸດ ເມື່ອສິ່ງທີ່ແມ່ສ້າງມາແລ້ວ ນ້ອງໆສາມະເນນກາຍເປັນຄົນຊົ່ວ ຄົນທໍລະພີກັບແມ່. ອັນນີ້ເປັນສິ່ງທີ່ແມ່ທີ່ທຸກໃຈທີ່ສຸດ. ແມ່ອາດຈະຖາມຕົວເອງວ່າ ເປັນຫຍັງລູກທີ່ເຮົາ ເກີດມາເປັນຄົນບໍ່ດີ ເປັນຄົນຊົ່ວ ຫຼືວ່າແມ່ບໍ່ດີພໍບໍ່ ຫຼືວ່າແມ່ທຳໜ້າທີ່ຄວາມເປັນແມ່ບໍ່ພໍບໍ່ ເປັນຫຍັງລູກເຂົາຈຶ່ງບໍ່ເປັນຄົນດີ ລູກຄົນອື່ນຈຶ່ງເປັນຄົນດີ. ແມ່ ຄຳວ່າແມ່ບໍ່ມີຄຳວ່າໂທດລູກ. ແມ່ປຽບເໝືອນທະນາຄານ ນ້ອງໆສາມະເນນທັງຫຼາຍ ໃຫ້ໄດ້ທຸກຢ່າງ. ແມ່ໃຫ້ກຳເນີດເກີດລູກຮັກ ໃຫ້ທີ່ພັກ ໃຫ້ທີ່ອາໄສ ໃຫ້ດວງໃຈ ໃຫ້ການດູແລ ໃຫ້ເງິນ ໃຫ້ການສຶກສາ ໃຫ້ເສື້ອຜ້າ ໃຫ້ຢາຮັກສາໂລກ ໃຫ້ເຄື່ອງອຸປະໂພກ ໃຫ້ຄວາມຮັກ ໃຫ້ຄວາມເມດຕາອາລີ ໃຫ້ການອຸປະຖຳ ແລະ ໃຫ້ຊີວິດຂອງເຮົານັ້ນເອງ. ຄຳວ່າແມ່ ມີແຕ່ຄຳວ່າໃຫ້ ບໍ່ມີສູນ. ນ້ອງໆສາມະເນນທັງຫຼາຍ, ອາຈານຂໍຖາມອີກຄັ້ງໜຶ່ງວ່າ ທີ່ຜ່ານມາ ເຮົາໄດ້ທຳໃຫ້ແມ່ພູມໃຈຫຼືບໍ່? ເຮົາໄດ້ທຳໃຫ້ແມ່ດີໃຈຫຼືບໍ່? ຖ້າຫາກວ່າຍັງບໍ່ທຳເທື່ອ, ໃຫ້ນ້ອງໆສາມະເນນທັງຫຼາຍ ຫຼັງຈາກຈົບໂຄງການນີ້ ກັບໄປວັດກໍດີ ຫຼືໄປຢ້ຽມບ້ານກໍດີ ຢ່າລືມຄຳວ່າແມ່. ຄວາມຮັກທີ່ເຮົາຮັກກັນແບບຊູ້ສາວ ກໍຍັງເປັນຮັກທີ່ບໍ່ທ່ຽງແທ້, ແຕ່ຄວາມຮັກທີ່ຄຳວ່າແມ່ ບໍ່ວ່າລູກຈະຕົກຢູ່ໃນສະຖານໃດໆ ຈະໄປໄດ້ດີຫຼືບໍ່ໄດ້ດີ ເມື່ອກັບບ້ານກໍຍັງເປັນລູກແມ່ຢູ່ສະເໝີ. ສະນັ້ນວັນນີ້ແມ່ ຄຳວ່າແມ່ຈຶ່ງເປັນຄົນສຳຄັນທີ່ສຸດໃນຊີວິດຂອງເຮົາ. ສະນັ້ນເມື່ອເຮົາໄດ້ລະນຶກເຖິງແມ່ແລ້ວ ຕໍ່ໄປກໍຂໍໃຫ້ວ່າຕາມອາຈານເດີ. ກຳອັນໃດທີ່ລູກໄດ້ກະທຳແລ້ວ ດ້ວຍກາຍກໍດີ ດ້ວຍວາຈາກໍດີ ດ້ວຍໃຈກໍດີ ດ້ວຍເຈຕະນາກໍດີ ຫຼືບໍ່ເຈຕະນາກໍດີ ທີ່ລັບຫຼັງກໍດີ ຕໍ່ໜ້າກໍດີ ກໍຂໍໃຫ້ແມ່ຈົ່ງໂປດອະໂຫສິກຳໃຫ້ແກ່ລູກດ້ວຍເທີດ. ແລະສຸດທ້າຍແຫ່ງການບັນຍາຍທຳ, ອາຈານກໍຂໍອ້າງເອົາຄຸນພະສີລັດຕະນະໄຕ ແກ້ວສາມປະການ ແລະຜົນທີ່ນ້ອງໆໄດ້ມາປະຕິບັດຮ່ວມກັນ ຕັ້ງແຕ່ວັນເລີ່ມຕົ້ນຈົນເຖິງວັນສຸດທ້າຍ, ຈົ່ງມາປົກປ້ອງຄຸ້ມຄອງ ແລະຂໍໃຫ້ຈະເລີນດ້ວຍ ອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ທຳມະສານສົມບັດ, ຈະເລີນໃນໜ້າທີ່ການງານ ການຮຽນ ການສຶກສາ ແລະຈະເລີນໃນການດຳເນີນຊີວິດ. ຂໍເທີດ, ຂໍໃຫ້ເຮົາມີຄວາມສຸກກາຍສະບາຍໃຈຕະຫຼອດຊີວິດທີ່ເຮົາຍັງມີຢູ່. ຂໍບຸນກຸສົນທີ່ເຮົາປະຕິບັດນີ້ ຈົ່ງເປັນຜົນຕອບສະໜອງໃຫ້ກັບນ້ອງໆສາມະເນນ, ຈົ່ງເປັນຜູ້ມີຄວາມຈະເລີນງອກງາມໄພບູນ ໃນທາງໂລກກໍດີ ທາງທຳກໍດີ. ຂໍໃຫ້ເຮົາມີຄວາມສຸກ, ມີອາຍຸທີ່ຍືນຍາວ, ມີພະລານາໄມທີ່ເຂັ້ມແຂງ ແລະປາດຖະໜາສິ່ງໃດ ກໍໃຫ້ເປັນໄປໂດຍຊອບປະກອບດ້ວຍທຳ. ຂໍໃຫ້ທຳທັງນັ້ນຈົ່ງພັນສຳເລັດ, ຈົ່ງພັນສຳເລັດທຸກປະການເທີດ.